ຂຶ້ນເທິງເລີຍ ຂຶ້ນເທິງເລີຍ ຂຶ້ນເທິງ. ແລ້ວຈາກ ໂຕນີ້ໜ້າຈະໄດ້ຢູ່ 2 ໂລປາຍ 3 ໂລ. ປານ້ອຍອີກ. ກະບັງຂອງກິນ. ເອົາເນາະ ສະບາຍດີເນາະ ສະບາຍດີພີ່ໆເພື່ອນໆເບິດສູ່ຄູ່ສູ່ຄົນ. ສຳລັບວັນນີ້ຂ້ອຍກະເຂົ້າຫ້ວຍ ອອກຫາປູຫາປາກັບທີມງານໄປຫຼາຍໆຄົນເນາະ ມີທັງນາຍພານໃຫຍ່ເນາະ ນາຍພານທີ່ເຄີຍໄດ້ປາໃຫຍ່ ກໍຄືບ່າວປິດນັ້ນເອງເນາະ. ເຮົາຊິໄປນຳເຂົາເຈົ້ານີ້ແຫຼະ ໄປເບິ່ງໄປລຸ້ນນຳກັນວ່າເຮົາຊິໄດ້ປາໃຫຍ່ຫຼືບໍ່ສຳລັບວັນນີ້. ບໍລິເວນນີ້ກໍເປັນບໍລິເວນທີ່ຊາວບ້ານເຂົາອອກຫາກິນ ເຂົາພັກຢູ່ນີ້ ເຫັນບໍ່? ບ່ອນເຂົາເຈົ້າດັງໄຟ. ທີມງານຂອງພວກເຮົານີ້ແມ່ນປະເຄື່ອງຂອງຢູ່ນີ້ ເຮົາຊິລົງໄປຫວ່ານແຫໄປລຸ່ມເນາະ ຫວ່ານແຫໄປລຸ່ມ. ເຂົາເຈົ້າຍ່າງລົງແລ້ວ. ວັນນີ້ນີ້ເຂົາເຈົ້າໄດ້ປາສາກອີກ ເປັນປາທີ່ຄ່ອນຂ້າງຫາຍາກເນາະ. ປາຊະນິດນີ້ເປັນປາທີ່ໃຫຍ່ເນາະ ແລ້ວກະມີຄວາມຍາວ. ນ້ຳໜັກນີ້ໜ້າຈະໄດ້ໂລປາຍ. ໂລປາຍ 2 ໂລນີ້ແຫຼະ 2 ໂລ. ຢູ່ນີ້ແຫຼະ ເຂົາເຈົ້າໄດ້ປາສາກຫວ່າງກີ້ນີ້ ຫວ່າງອັນນີ້ ບ່າວປິດເປັນຜູ້ໄດ້ ແຕ່ເຮົາກໍບໍ່ໄດ້ຖ່າຍຊ່ວງເພິ່ນໄດ້ ເພາະວ່າເຮົາໄປຫວ່ານແຫຫວ່າງກີ້ນີ້. ນອນຕາກແດດ ສົງໄສໜາວ ເພິ່ນລົງໄປຫາປາ ຊິເດີນທາງຕໍ່ອີກບາດນີ້. ຫວ່ານແຫຫຼາຍໆຄົນ. ເອົາປາໃຫຍ່ ເອົາປານ້ອຍໆ. ນ້ຳທີ່ມັນຄ້າງຢູ່ເທິງບົກນີ້ ນ້ຳໃສ. ສອງຄົນອັນນີ້ຫວ່ານແຫໃຫຍ່ຍາວ ແຫເກົ້າສອກ. ໂອ້ຍ ຄວາມກວ້າງ. ໂອ້ ປາຊຸດນີ້ບໍ່ໝານນະເຮີ້ຍ. ບໍ່ໝານ ມີແຕ່ລະລຸ້ນອີກ. ລຸ້ນອີກເນາະ. ໂອ້ ໝາກອັນນີ້ ຫຼາຍອີ່ຫຼີ. ນົກອີ່ຫຍັງກໍບໍ່ເຫັນມາກິນ. ນ້ອງເພິ່ນເກັບເອົາມາກິນເລີຍ. ຫວານຄືກັນ ແຕ່ວ່າບໍ່ທໍ່ໝາກຫວ້າ, ໝາກຫວ້າມັນຈະຫວານກວ່າ. ແຕ່ວ່າຢາກໄຄຄືໝາກຫວ້າ, ບໍ່ແມ່ນໝາກຫວ້າ. ໝາກຫວ້ານີ້ຫອມຫວານ, ແຕ່ວ່າໂຕນີ້ນີ້ບໍ່ຫວານປານໃດ. ໂອ້ຍ ດົກ. ນ້ຳນີ້ຂຸ່ນແຮງ. ຂຸ່ນແບບໜຽວໆເລີຍ. ແຮ່ຕາຊີນີ້ ດີບຊີເນາະ ຄວາມຫ່າງ. ບ່າວປິດນີ້ລົງໄປມຸດຈັບປາ. ພຸ້ນ ໄດ້ແລ້ວ ໄດ້ແລ້ວ ໄດ້ແລ້ວ. ປາໂຕໃຫຍ່ຫວາ? ເຢ້ ຈະງູຍະ ພຸ້ນ ດຶງ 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 ດຶງ. ໂອ້ ໄດ້ແລ້ວ ໄດ້ແລ້ວ ພີ່ນ້ອງເອີຍ. ໂອ້ ໂອ້ ຂຶ້ນເທິງເລີຍ ຂຶ້ນເທິງເລີຍ ຂຶ້ນເທິງ. ເດີ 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 ໂອ້ ເດີ ມາດູ. ເອີ ອາກາດເລີຍ. ປາສູດ ປາສູດ ພີ່ນ້ອງເອີຍ ປາສູດ ປາສູດ ປາສູດໃຫຍ່ສຸດ. ປາກົວ ປາກົວ ອັນນີ້ ໂອ້ ລະຈາກ ໂຕນີ້ໜ້າຈະໄດ້ຢູ່ 2 ໂລປາຍ 3 ໂລ ແມ່ນລະ ປະມານນັ້ນແຫຼະ. 3 ໂລ. ໂອ້ ໝານ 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 ບໍ່ພາດອີ່ຫຼີ ຫວັງໂຕບໍ່ປິດຫວ່ານອັນນີ້. ແມ່ນໆ ຜ່ານມາເຮົາລົງໄປຫາກໍໄດ້ຕະຫຼອດ. ຈາກ ປາຈາກ ໄອ້ເຈເຕັງໄອ້ໂນມາດອກ ປາເປັນດອກເປັນເຫຼົ່າ ຄິດດູດອກມັນຕະໄປຄາບ 3 ໂລບໍ່ ໃຫ້ບອນມັນດອກ. ແມ່ນໆ ໝານ ໝານ ນີ້ ອະເລເວົ້າໂຈ ຕະວັງ ໄປກັບບໍ່ປິດນີ້ບໍ່ພາດອີ່ຫຼີ ໄດ້ ໄດ້ ໄປທຸກເທື່ອນີ້ ບໍ່ປະໝາດດອກ. ປາໃຫຍ່ຖືກແຮແລ້ວ. ໂອ້ ບໍ່ສຸດຕອກ ອອກຈາກແຮເລີຍ ແກະອອກຈາກແຮແລ້ວ. ດຶງອອກເລີຍ. ໂອ້ ໂອ້ ສີມືເພິ່ນຄັກຂະໜາດ ໃຫຍ່ສ່ຳເມື່ອກີ້ນີ້ແຫຼະ. ຍັງກໍ ຖືກທາງນອກບໍ່? ສ່ຳກັນເລີຍກັບໂຕເມື່ອກີ້. ວ່າບ່າວແສງມັນຖືກທາງນອກບໍ່? ຍັງກໍຖືກນອກແຮພຸ້ນລະ. ໂອ້ ປາກົວ ຫຼືວ່າປາສູດບໍ່? ໂຕນີ້ນີ້ຫຼຸດກວ່າໂຕເມື່ອກີ້ອີກ ຫຼຸດໜ້ອຍໜຶ່ງ. ເຮົາຄິດວ່າສ່ຳກັນ ໂຕເມື່ອກີ້ໃຫຍ່ກວ່າ. ຕອນນີ້ພວກເຮົາກໍມີແຕ່ຍ່າງກັບໄປຫາບ່ອນເຮົາໄວ້ເຄື່ອງເມື່ອກີ້ນີ້ແຫຼະ ພັກທ່ຽງມາກິນເຂົ້າກິນນ້ຳ ເພາະວ່າຕອນນີ້ກໍ 12 ໂມງແລ້ວ. ທີມງານທີ່ຫວ່ານແຮນ້ອຍນີ້ຫວ່ານໄປກ່ອນຢູ່ເທິງ. ເກັບເອົາດອກໄຂ່ ຫຼືວ່າພາສາເຮົາເອີ້ນວ່າອາລຸຍ. ຕອນນີ້ພວກເຮົາຍ່າງມາກະຮອດອັນທີ່ພັກ ບ່ອນເຮົາໄວ້ເຄື່ອງໄວ້ຂອງເມື່ອກີ້ ແມ່ນແຕ່ຊິດັງໄຟເຮັດອາຫານການກິນ. ໄດ້ປາໃຫຍ່ສາມໂຕ ພໍໄດ້ກິນຢູ່. ຊ່ວງວ່າງໆ ກໍແບບນີ້ແຫຼະ ໄປຫາໃຊ້ຊີວິດໃນປ່າໃນຫ້ວຍ. ແມ່ນ້ຳສາຍນີ້ ນ້ຳໃສ ເຮົາຕັກນ້ຳເອົາໄປເຮັດອາຫານການກິນນີ້ໄດ້ຢູ່. ນ້ຳໃຫຍ່ຫັ້ນນີ້ແມ່ນຂຸ່ນແຮງ. ປາໃຫຍ່ສາມໂຕ. ເຮົາຄິດວ່າຊະນິດດຽວກັນ ໂຕນີ້ກັບໂຕນີ້ ແຕ່ວ່າທີ່ແທ້ນີ້ຕ່າງເນາະ. ທຸກຄົນສັງເກດເບິ່ງປາກຂອງມັນ ໂຕນີ້ນີ້ຕ່າງ ໂຕນີ້ກໍຕ່າງ. ມັນຢາກຄ້າຍຄືປາສູດຫັ້ນແຫຼະ ປາສູດ. ໂຕນີ້ຢາກຄ້າຍຄືປາກົວ. ໂຕໜຶ່ງນີ້ໄດ້ 2 ກິໂລ ຫຼືວ່າ 3 ກິໂລເນາະ ສອງໂຕນີ້ ນີ້ກັບໂຕນີ້. ໂຕນີ້ໂຕນ້ອຍ ແຕ່ວ່າມັນຍາວອີກ. ປາສາກນີ້ເປັນປາທີ່ຫາຍາກເນາະ ບໍ່ຄ່ອຍໄດ້. ຖ້າວ່າເຮົາໄປຊ່ວງບໍ່ໝານນີ້ບໍ່ໄດ້ແນ່ນອນ. ເຮົາມາຄັ້ງນີ້ກໍຖືວ່າໝານພໍສົມຄວນ. ປານ້ອຍອີກ. ບາງທີນີ້ເຮົາຊິເອົາປານ້ອຍອັນນີ້ໄປເຮັດອາຫານການກິນ ເຮັດກິນເບິດເລີຍ. ເອົາເມືອແຕ່ສາມໂຕນີ້ ເມືອກິນຢູ່ບ້ານ. ທີມງານຂອງເຮົາກໍກຳລັງປາດໄສ້ມັນອອກ. ປານີ້ກໍໄດ້ຢູ່ 20 ປາຍກວ່າໂຕ ປານ້ອຍ. ຮອດເລີຍ ໂອ້ຍເຢ້. ມາດອກອະຣາຍ. ດອກອະຣູຍ. ໃສ່ເລີຍ ໃສ່ເລີຍ. ໃສ່ລົງເລີຍ. ເມນູແບບງ່າຍໆ ສຳລັບເຂົ້າປ່າ ລາມເອົາ. ເຮົາຍັງບໍ່ທັນກິນເຂົ້າ ຝົນຕົກສາກ່ອນ. ວິທີບັງອັນນັ້ນ ກອງໄຟທີ່ເຮົາກຳລັງລາມຂອງກິນ ຖ້າວ່າບໍ່ບັງໄວ້ນີ້ໄຟມອດ. ຟ້າບໍ່ເຫັນໃຈອີ່ຫຼີ. ຂອງກິນທີ່ເຮົາລາມກໍສຸກແລ້ວ ແຕ່ພວກເຮົາຈະບໍ່ໄດ້ກິນເຂົ້າຢູ່ນີ້ ເພາະວ່າຝົນຕົກ. ມີແຕ່ພວກເຮົາຊິຍ່າງກັບ ແລ້ວກໍເອົາກະບັງຂອງກິນເມືອເລີຍ. ບ່ອນໃດຝົນເຊົາຕົກຈຶ່ງຄ່ອຍນັ່ງກິນເຂົ້າ. ຫິວກໍອົດເອົາ. ກະບັງຂອງກິນ ເຕະເອົາເມືອ. ຝົນຕົກນີ້ໜັກຂຶ້ນ ໜັກຂຶ້ນອີກ. ໂອ້ຍ ທີມງານຂອງເຮົາກໍພາກັນກັບແຫຼະ. ບ່ອນເຮົາດັງໄຟຢູ່ລຸ່ມ ເຮົາຍ່າງຂຶ້ນກໍໄກພໍສົມຄວນແຫຼະ. ຊ່ວງເຮົາເມືອນີ້ແມ່ນເຮົາຫວ່ານແຫໄປເລີຍ ເກັບແຕ້ມໄປພ້ອມ. ຕອນນີ້ຝົນກໍຍັງຢູ່ ແຕ່ວ່າແຄແນ່ແລ້ວ ໜ້າຈະກິນເຂົ້າໄດ້ຢູ່ ຢູ່ນີ້ ຝົນຝອຍ ຈົນຮອດ 4 ໂມງເລີຍ ຝົນຕົກຕັ້ງແຕ່ 1 ໂມງເມື່ອກີ້ນີ້. ຕອນນີ້ນີ້ຫິວແຮງແລ້ວ. ຝົນຍັງບໍ່ເຊົາພີ່ນ້ອງເອີຍ ກິນຕາກຝົນເລີຍ. ມາຄັ້ງນີ້ນີ້ລຳບາກ ກິນເຂົ້າບໍ່ທັນກ່ອນ 12 ໂມງນີ້ ຝົນຕົກສາກ່ອນ. ຫຼັງຈາກເຮົາກິນເຂົ້າແລ້ວນີ້ ບາງທີເຮົາກໍຊິພາກັນກັບບ້ານເລີຍ ໜ້າຈະບໍ່ໄດ້ຫາປາແລ້ວ ເພາະວ່າແຕ່ລະຄົນນີ້ໜາວແຮງແຫຼະ ຕາມເຮົາສັງເກດເບິ່ງ ຕາກຝົນຕັ້ງແຕ່ 1 ໂມງຈົນຮອດ 4 ໂມງ. ສຳລັບປາທີ່ເຮົາເອົາເມືອບ້ານກໍມີແຕ່ສາມໂຕເທົ່ານັ້ນ ປາທີ່ໃຫຍ່ຫັ້ນແຫຼະ ປານ້ອຍນີ້ເຮົາເຮັດກິນເບິດ ແລ້ວກໍມີປານ້ອຍທີ່ເຮົາຫາໄດ້ຊ່ວງເຮົາລາບຂອງກິນແລ້ວ ເຮົາກັບມາຮອດນີ້ໄດ້ປະມານສີ່ຫ້າໂຕນີ້ແຫຼະ.